ເດີ ປົກມາ. ໂອ້ໂຫ ຝົນນອງຝົນໂພ ຊິຫຸ້ມຢູ່ບໍ່ບາດນີ້ ເບິ່ງຢູ່ຫັ້ນ. ແກ່ມາ ແກ່ມາ ບໍ່ຫຸ້ມເດ້ບາດນີ້ພີ່ນ້ອງເອີຍ ໄມ້ຍາວ. ປົກໄວ້ ປົກໄວ້ ຢ່າມັນດອກ ຢ່າມັນດອກເນາະ. ແກ່ມາອີກ ປົກສ່ຳໃດ ສ່ຳມັນຫຸ້ມນີ້ກໍພໍ. ໂອເຄ ເພາະວ່າຢ້ານມັນອອກເນາະ ມັນຫຼາຍເນາະ ນ້ຳເນາະ. ເບິ່ງອີກ ອັນນີ້ສອງອີກຫວາ? ໃສ? ເບິ່ງ. ອໍ ເປັນຫຍັງເນາະພີ່ນ້ອງເນາະ. ນີ້ ຕາຍເນາະ ປານ້ອງລາວ. ແຕ່ຂອງໝູ່ຄືບໍ່ໄດ້ເປັນຫຍັງໃດ. ຕັກອອກ ຕັກອອກເນາະ. ມັນກະເບິ່ງຢູ່ຝາຫັ້ນ ໃຫຍ່ຢູ່ບໍ່? ໃຫຍ່. ແຕ່ວ່າມັນບໍ່ໄດ້ ຄືເບິ່ງຊ້ຳໄດ້ກິນ ເອົາອອກມາເບິ່ງຢູ່. ອອກບໍ່ໄດ້ແລ້ວ ຕ້ອງອອກມານີ້. ອອກແລ້ວກໍໄດ້ ໃຫຍ່ແລ້ວ. ໂອ້ ຜ້ານຸ້ມໆໂລດເນາະ. ຊື້ມາໃຫ້ນ້ອງເພິ່ນໄວ້ຫົ່ມເດີ ມື້ແລງເດີເນາະ. ໂຕນັ້ນບໍ່ຕ້ອງຫົ່ມເດີເນາະ ນຸ້ມເດ້ພີ່ນ້ອງ. ນຸ້ມແຫຼະ ເນາະ ອຸ່ນໆ ມື້ແລງນອນຫຼັບສະບາຍເດີ. ໂດຍ. ບໍ່ຕ້ອງລືມເຮືອນເຈົ້າ. ບໍ່ ຂ້ອຍຢາກໃຫ້ເອື້ອຍຂ້ອຍບອກນະ ຢ້ານເອື້ອຍບໍ່ເຊື່ອ. ອໍ ບັດມື້ມ້າງອະ. ໂດຍ. ວ່າເອື້ອຍວ່າ ຂ້ອຍມ້າງເຮືອນນີ້ເດີ ໂອ້ຍ ບໍ່ເຊື່ອດອກ ຊິບໍ່? ໂດຍ ບໍ່ເຊື່ອ. ຢ້ານເພິ່ນບໍ່ເຊື່ອວ່າເຈົ້າມ້າງເຮືອນ. ໂດຍ. ບັດໄດ້ເຮືອນຈັ່ງຖ່າຍຮູບກັບເຮືອນໃຫ້ລາວເບິ່ງເນາະ. ນີ້ເຮືອນ ຂ້ອຍຢາກແບບວ່າເວລາຮອດເຮືອນຂ້ອຍຂຶ້ນເຮືອນໃໝ່ນີ້ ຂ້ອຍຢາກໃຫ້ອ້າຍຖ່າຍຮູບຂ້ອຍກັບເອື້ອຍນະ. ອໍ ເອື້ອຍເຈົ້າ. ໄດ້ ໄດ້. ເຂົາໜ້າຊິໄປ ເອົາ ເທື່ອລາວເບິ່ງເຈົ້າຢູ່ໃນຕອນນີ້ ເຈົ້າຢາກເວົ້າຫຍັງກັບລາວ? ຢາກເວົ້າວ່າ ມາຫາແດ່ເດີ ແບບນີ້ນະ. ອໍ ເພາະວ່າດົນແລ້ວ. ເອົາ ບອກລາວແດ່ ນີ້ໆ ລາວນັ່ງເບິ່ງຢູ່ ມາຫາຂ້ອຍແດ່ເດີ ຊັ້ນ. ໂດຍ ມາຫາຂ້ອຍແດ່ເດີ ຊັ້ນນະ ຄິດຮອດເດ້ຕອນນີ້. ເບິ່ງງາມ ໆ ຜູ້ໃດ 10 ພັນ? ໂອ້ ເບິ່ງ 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 ຮະ ໂອ້ ບໍ່ເອົາ ເຫັດປວກເທົ່າໃດ? ເອົາມາ 50 ໂອ້ຍ ພໍແລ້ວ ເຫັດປວກ ເບິ່ງ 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 ເອົາ ເບິ່ງ ນັບ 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 ເອົາ ເອົາ ເອົາເບິດເລີຍ ເອົາເບິດເລີຍ ຄຳວ່າຖົງ 10 ເອົາ ຄົນບໍ່ເອົາເດີ ພໍແລ້ວ ສອງ ສອງ ນີ້ເດີ ຂ້ອຍ 10 ຖົງເດີ ຫ້າຖົງເດີ ໄປຊື້ເຫັດປວກ ໄປຊື້ຊອຍໜໍ່ໄມ້ເນາະ. ໂອ້ຍ ຫ້າຖົງເດີ. ຫ້າເທົ່ານີ້ເນາະ. ຫ້າບໍ່ເຈົ້າ? ຂ້ອຍຫ້າເດີ ຂ້ອຍຖົງໜຶ່ງ. ເອົາດີໆ ເອົາດີໆ ເອົາເຫັດ ປວກກະຊອຍໄດ້ຖົງ 30 ໄປ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ເອົານະ. ເບິ່ງເດີ ເບິ່ງເງິນກ່ອນ. ຂອງອີ່ຫຼ້ານ້ອຍເທົ່າໃດ? ຂອງເຈົ້າສອງ ສອງ ຂ້ອຍສອງຢູ່ເອີຍ. ໃຈເຢັນ ໃຈເຢັນ ເບິ່ງກ່ອນ ນ້ອຍເດ້ ຫ້າ ແມ່ຖົງໜຶ່ງເດ້ ດີໆ ຈັກຖົງ? ຮະ? ຫ້າຖົງ ສອງຄົນນີ້ຫ້າຖົງ. ແມ່ນ. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ເອົ້າ ນັບເບິ່ງຢູ່ ເຫຼືອບໍ່ຈັກ. ໂອ້ ແມ່ຖົງໜຶ່ງ ແມ່ 10 ພັນ. ອ້າວ ອ້າວ ລູກເອີຍ ຂໍສອງ ສອງ ອ້າວ ຂອບໃຈລູກເອີຍ ຂອບໃຈນະ. ໂອ້ ຫ້າ ໂອ້ໂຫ ອັນນີ້ສາຍຄັກ ສາມ ສາຍ ສາມ ສີ່ ຫ້າ ໂອ້ຍ ພໍແລ້ວ ເບິດເປັນລ້ານແລ້ວນີ້. ໂອ້ ສອງ ສາມ ສີ່ ຫ້າ ພໍແລ້ວ ເບິດເງິນແລ້ວ. ໃຈເດີລູກເດີ. ໜ້າເລະໄປແບບນີ້ຂ້ອຍ. ໂອ້ຍ ເນາະ ໂພດໂພ ປ້າໂທ້ ຖົງ 10 ພັນເນາະ ຖົງ 20 ບາດ ພີ່ນ້ອງເອີຍ. ກະອັນເມືອບ້ານພໍດີ ຈັກເພິ່ນເອົາໃຫ້ຄົບບໍ່ຄົບ ພີ່ນ້ອງເອີຍ ມື້ກີ້ນີ້. ເອົ້າເນາະ ກຳລັງຊິກັບບ້ານແບບກະທັນຫັນມື້ນີ້ ພີ່ນ້ອງເອີຍ. ກະເລີຍຊື້ເມືອອັນນັ້ນເນາະ ຊື້ເມືອສູ່ປ້າສູ່ລຸງກິນ ພີ່ນ້ອງເອີຍ. ສູ່ນັກຮຽນກ່ອນ ເພາະວ່າທາງບ່າວເຜິ້ງເພິ່ນກັບບ້ານແຮງ ເນາະ ເພາະວ່າອັນນ້ອງອິນເຕີເພິ່ນ ໂດຍ ນ້ອງອິນເຕີເພິ່ນປ່ວຍ ໄຂ້ຂຶ້ນສູງເດ້ ໄຂ້ຂຶ້ນສູງ ເຈັບຫົວວ່າຊັ້ນ. ຕອນນີ້ກໍຍັງອັນນ່າ ພາກັນຊ້ອນມໍເຕີໄຊອອກມາຄລີນິກຢູ່ ພີ່ນ້ອງ. ໂອ້ ຄິດວ່າທາງອອກມາກໍພໍແຮງຢູ່ວ່າ ນ້ອງນີ້ວ່າອັນແລ່ນເມືອເບິ່ງກ່ອນ ພີ່ນ້ອງເອີຍ ເພາະວ່າແມ່ນເນາະ ພໍໄດ້ລົດລາງນີ້ແຫຼະ ພີ່ນ້ອງ ພໍໄດ້ ໂດຍ ແກ່ກັນໄປໂຮງແພດໂຮງໝໍກ່ອນ. ໂອ້ຍ ນ້ອງວິນເນີກະ ພໍນ້ອງວິນເນີ ພີ່ນ້ອງເອີຍ ນ້ອງວິນເນີໜ້າຊິໄປໂຮງບານກ່ອນຫວາ ກັບພໍ່ເພິ່ນ ເພິ່ນກໍເລີຍໜ້າຊິເອົາລົດຈັກອອກໄປກັບປ້າລັດ. ໂອເຄຊັ້ນເນາະ ພີ່ນ້ອງເນາະ ດຽວບ່າວຈັນວົນໄປຫານ້ອງລັງອີກກ່ອນໜ້ອຍໜຶ່ງເນາະ ເພາະວ່າສັນຍາກັບນ້ອງເພິ່ນໄວ້ວ່າ ແຕ່ເພິ່ນວ່າຊິຊື້ຜ້າຫົ່ມໃຫ້ລາວ ໄມ້ນອນອຸ່ນ ຄົນນອນໜາວວ່າຊັ້ນ ພີ່ນ້ອງເອີຍເນາະ. ໄປ ພີ່ນ້ອງ ໄປເບິ່ງໄປຊົມພຸ້ນແຫຼະ ຢູ່ບ້ານນ້ອງລັງກັນກ່ອນເນາະ ຊິເປັນຈັ່ງໃດ. ຝົນພຳອີກແລ້ວ ພີ່ນ້ອງເອີຍ ເມືອມື້ນີ້ເນາະ ໄດ້ແຕ່ໜໍ່ໄມ້ເດີ ຍັງບໍ່ໄດ້ຫຍັງຊ້ຳ. ລູກສາວວ່າຢາກໄດ້ກ້ວຍວ່າຊັ້ນ ໄປເບິ່ງບ້ານແກ້ງທອງກັນເນາະ ໄປ. ເນາະ ຫຼັງຈາກນ້ອງທິງນ້ອງທັນໄດ້ເກັບກວາດໄມ້ຂຶ້ນຮຽບຮ້ອຍ ພີ່ນ້ອງເອີຍເນາະ ກະຝົນກໍກະໜ່ຳລົງມາອີກ. ປາດໂທ້ ນີ້ແຮງເປ້ເພກວ່າເກົ່າບາດນີ້ ພີ່ນ້ອງເອີຍເນາະ ຍັງມາແຮງກວ່າເກົ່າອີກ. ອ່ະເນາະ ກ່ອນຊິກັບບ້ານກະທາງບ່າວຈັນ ພີ່ນ້ອງເອີຍ ໄດ້ຫວນຄືນຂຶ້ນມາທາງພີ້ອີກ ພີ່ນ້ອງເອີຍ ມື້ນີ້ເນາະ ມາ ໂອ້ ໝຸ່ນເບິດແລ້ວນີ້ ພີ່ນ້ອງເອີຍເນາະ. ອີ ນ້ຳກວ້າງກວ່າໜ້າແລ້ງອີກຄືເກົ່າ ທຶ້ນລົງມາຢ່າງໃຫຍ່ເລີຍເມື່ອກີ້ນີ້ ພີ່ນ້ອງເອີຍ. ໂອ້ຍ ພໍ່ ໃສ່ນ້ອງລັງເດ້ ມາປົກໄມ້ໄວ້ບາດນີ້. ຮະ ນີ້ໆ ເອົາ ມັນຕາກຝົນເດ້ ໄມ້ ປົກຕົວນີ້ ເຂົາວ່າໃຫ້ມັນບົດຂີ້ຕົມກ່ອນນັ້ນລະ ເຂົາວ່າຖ້າຝົນຕົກມັນດ້ານ. ບໍ່ ເພິ່ນຍັງຊິກົບໃໝ່ຢູ່ ເພິ່ນຍັງຊິມາເຫຼົາໃໝ່ຢູ່. ບໍ່ເປັນຫຍັງ ມາ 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 ມາ. ໂດຍ ສະບາຍດີພໍ່. ເອົາ ຈັບຄົນລະສົນແມ່. ນ້ອງລັງເດ້ໄປໃສ? ໂອ້ ສະ ນ້ອງສະ ນ້ຳມັນເຕັມບໍ່? ໂອ້ ເອີບ ເດີ ປົກມາ. ໂອ້ໂທ້ ຝົນເນາະ ໂພດໂພ ຊິຫຸ້ມຢູ່ບໍ່ບາດນີ້? ເບິ່ງຢູ່ຫັ້ນ ແກ່ມາ ແກ່ມາ ບໍ່ຫຸ້ມເດ້ບາດນີ້ ພີ່ນ້ອງເອີຍ ໄມ້ຍາວ. ປຶບ ປົກໄວ້ ປົກໄວ້ ຢ່າມັນດອກ ຢ່າມັນດອກເນາະ. ແກ່ມາອີກ ປົກສ່ຳໃດ ສ່ຳມັນຫຸ້ມນີ້ກໍພໍ. ໂອເຄ ຫາໄມ້ມາເຕັງໄວ້ບາດນີ້ເນາະ. ໂທ້ ໄດ້ແລ້ວ. ໂອເຄ ມື້ແລງມາຝົນກໍຕົກ ແຕ່ມັນກໍຫຼອນດອກ ຂີ້ຕົມນະ ບໍ່ຢ້ານ. ເອົານ້ຳ ເອົາໄມ້ມາປົກໄວ້ເດີ. ໃສ່ເບິ່ງ ພີ່ນ້ອງ ໄປເບິ່ງນ້ອງລັງເພິ່ນກ່ອນ. ໂອ້ ຝົນເນາະ ຜະລຶກນ້ຳໃນ ເຮັດຫຍັງບໍ່ໄດ້ດອກ ພີ່ນ້ອງເອີຍ ຊ່ວງນີ້. ມີແຕ່ຊິເມືອຫາປູຫາປາເບິ່ງກ່ອນ ເພາະວ່າທາງບ້ານກໍບໍ່ສະບາຍ ທາງນັ້ນກໍໄດ້ ພີ່ນ້ອງເອີຍ ລູກເນາະ ລູກໆເພິ່ນ ທາງນ້ອງອິນເຕີ ນ້ອງຈຸກເພິ່ນ ອັນນັ້ນ ພີ່ນ້ອງເອີຍ ໄຂ້ຂຶ້ນເນາະ. ໂທ້ ງົວຄວາຍກໍມາແລ້ວນີ້ ພີ່ນ້ອງ ເຕັມອື້ຄື. ນ້ອງລັງ ເຮັດຫຍັງນີ້? ໂຈ້ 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 ບໍ່ແລ້ວ ຄືຕາຍເນາະຂອງເຈົ້າເນາະ ສອງສາມໂຕໄດ້ນີ້ ພີ່ນ້ອງເອີຍ ຕາຍຕະຫຼອດ. ໂອ້ ມັນເປັນຫຍັງເນາະ ມັນຍັງເຄັມ ມັນຍັງອັນນັ້ນບໍ່ ພີ່ນ້ອງເອີຍ. ເອົາ ຕັກ ລະວັງອັນມັນອອກເດີ ປາ. ເອົາ ຕັກ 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 ລະວັງມັນອອກນຳເດີ. ເບິ່ງນຳເດີ. ຫອຍ ເຈົ້າເອົາຫອຍມາໃສ່ນຳບໍ່? ຕາຍສາມໂຕນີ້ກໍຄື ສາມ ສີ່ ສີ່ໂຕ. ຕັກອອກ ຕັກອອກເນາະ ລະວັງມັນອອກນຳເດີ. ເພາະວ່າຢ້ານມັນອອກເນາະ ມັນຫຼາຍເນາະ ນ້ຳເນາະ. ເບິ່ງ ອັນນີ້ສອງອີກຫວາ? ໃສ? ເບິ່ງ ອໍ ເປັນຫຍັງເນາະ ພີ່ນ້ອງເນາະ. ນີ້ ຕາຍເນາະ ປານ້ອງລາວ. ແຕ່ຂອງໝູ່ຄືບໍ່ໄດ້ເປັນຫຍັງໃດ. ຕັກອອກ ຕັກອອກ ຕາຍຕະຫຼອດ ແລ້ວນີ້ກໍບໍ່ ເນາະ ມັນກໍເບິດແລ້ວນີ້ເນາະ. ປານ້ອງເພິ່ນມັນນອກນ້ຳຕະຫຼອດນີ້ ພີ່ນ້ອງເຫັນບໍ່? ໂອ້ ເປັນຫຍັງກໍເນາະ. ວ່າເຮົາເອົາໃສ່ຫອຍ ບໍ່ແມ່ນ ຫອຍອັນນ້ອງຜູ້ນັ້ນຍັງຫຼາຍແລ້ວ ຂອງນ້ອງດອກແກ້ວຍັງຫຼາຍແລ້ວ ແຕ່ລາວກໍບໍ່ໄດ້ເປັນຫຍັງ. ເບິ່ງເດີ ປາອອກນຳເດີ. ໂອ້ ເປັນຫຍັງພີ່ນ້ອງ ບໍ່ຮ້ອນກໍບໍ່ແມ່ນເນາະ. ຢ້ານມັນອັນວ່າປູນກັດມັນບໍ່ເນາະ? ບໍ່ ມັນບໍ່ກັດດອກ ແຕ່ດົນແດ່. ຂອງເຈົ້າແຮງເຮັດກວ່າໝູ່ ກ່ອນໝູ່ອີກ. ຕັກ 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 ຕັກນ້ຳອອກກ່ອນ. ຝົນກໍຫາກະຢຸດມິດໜ້ອຍໜຶ່ງ ຢ້ານມັນວ່າ ປາໄປໄດ້ພີ່ນ້ອງເອີຍເນາະ. ນ້ອງທິງລາວເຮັດໜ້ອຍດຽວ ປານ້ຳລາວພີ່ນ້ອງເອີຍ. ໂອ້ ນ້ຳມັນມາແຕ່ເທິງປ່າກ້ວຍພຸ້ນເນາະ ຕຳໝຸ່ນເບິດແລ້ວເຮືອນເຈົ້າພຸ້ນພີ່ນ້ອງເອີຍ. ໂອ້ຍ ຕາຍແລ້ວ. ຕັກອອກ ຕັກອອກ. ເອົາອອກອີກໜ້ອຍໜຶ່ງກໍໄດ້ແລ້ວ. ຢ້ານມັນຕົກມື້ແລງບໍ່? ຢ້ານຝົນຕົກແຮງມື້ແລງ ກໍເລີຍມາຕັກອອກກ່ອນ. ປາຫຼາຍຊ້ຳ. ໂອ້ ພີ່ນ້ອງ ຕາຍ ປາລາວມັນເປັນຫຍັງເນາະ. ເອົາອັນນີ້ອອກກ່ອນກໍໄດ້ນ້ອງເອີຍ ມັນຢ້ານຜັກມັນຫຼາຍໂພດບໍ່? ຜັກອັນນີ້ ບໍ່ກ່ຽວ ບໍ່ກ່ຽວເນາະ. ຂອງນ້ອງທິງຕອນນັ້ນຍັງຫຼາຍເນາະ. ຍັງເບິດແລ້ວເນາະ. ເອົາ ດຽວບໍ່ເປັນຫຍັງດອກ ດຽວອັນເບິ່ງໄປກ່ອນພີ່ນ້ອງເອີຍ. ຮອບໜ້າຮອບໃນຍັງມາປ່ອຍເພີ່ມໃໝ່ອີກ. ໂອເຄ. ໂອ້ຍ ໂຢ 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 ໂຢ. ເມື່ອຍເນາະ ງານໜັກເບິດມື້ເລີຍມື້ນີ້ ພີ່ນ້ອງເອີຍ. ອຶບ ອຶບ ເຈົ້າ ຕົກໃຈເບິດ. ອ່ະ ພີ່ນ້ອງເນາະ ກະຊິມາລານ້ອງເພິ່ນກັບບ້ານກ່ອນມື້ນີ້. ຄິດວ່າຊິບໍ່ໄດ້ກັບບ້ານ ແຕ່ວ່າເນາະ ປ່ຽນກະທັນຫັນລະພີ່ນ້ອງເອີຍ ຊິຂໍໂຕກັບບ້ານກ່ອນ. ພຸ້ນນະ ໄປ ຂຶ້ນເທິງໄປ ເອົາອັນນີ້ມາໃຫ້ເນາະ. ປຽກເບິດແລ້ວ. ເຈົ້າອາບນ້ຳແລ້ວບໍ່? ຍັງບໍ່ເປັນຫຍັງ ຍັງບໍ່ໄດ້ອາບນ້ຳ ດຽວເຮົາຈຶ່ງໄປອາບພີ່ນ້ອງເອີຍເນາະ. ອັນນີ້ກະບໍ່ຫຸ້ມຊ້ຳເນາະ ກະວ່ານັ້ນ ດຽວຈັ່ງຊື້ມາເພີ່ມໃໝ່ອີກເນາະ. ມີແຕ່ວ່າຈັນຊິກັບບ້ານມື້ນີ້ພີ່ນ້ອງເດີເນາະ ແຈ້ງ FC ກະທັນຫັນ ຄິດວ່າຊິຢູ່ ຄລິບກ່ອນນະແຈ້ງທາງປ້າລຸງເພິ່ນວ່າຊິຢູ່ ແຕ່ວ່າຊິເມືອແລ້ວພີ່ນ້ອງເອີຍເນາະ. ມັນຝົນຕົກແຮງ ແລ້ວກະເຮັດຫຍັງບໍ່ໄດ້ແດ່ ແລ້ວກະລູກຫຼານທາງບ້ານເພິ່ນກໍບໍ່ສະບາຍເນາະ ພີ່ນ້ອງເນາະ. ກະຊິເມືອເບິ່ງທາງຄອບຄົວກ່ອນ ທາງໄມ້ ສ່ວນໄມ້ມື້ອື່ນອີກຄິວໜຶ່ງແມ່ນຊິບໍ່ໄດ້ໃຫ້ເພິ່ນມາເດີພີ່ນ້ອງເດີເນາະ. ຊິໃຫ້ເພິ່ນໄປທາງຂອງບ່າວຊຽງກ່ອນ ເພາະວ່າອ້າຍເພິ່ນລັດຄິວໃຫ້ ລັດຄິວໃຫ້ບ່າວຈັນເນາະ. ແລ້ວກະມື້ອື່ນນີ້ຊິເປັນຄິວຂອງບ່າວຊຽງແລ້ວກັນ ມື້ອື່ນພີ່ນ້ອງເອີຍ. ສ່ວນໄມ້ບ່າວຈັນອີກຄິວໜຶ່ງນີ້ໜ້າຈະເປັນຮອບໜ້າເດີເນາະ. ຮອບນີ້ແມ່ນໂຈະກ່ອນພີ່ນ້ອງເອີຍ. ໂອ້ ບໍ່ໄຫວຝົນເນາະ ເຮັດຫຍັງບໍ່ໄດ້ແລ້ວພີ່ນ້ອງເອີຍເນາະ. ຜູ້ ຟ້າຮ້ອງຟ້າດັງຫວັ່ນໄຫວລົງມາ. ເອົ້າ ເບິ່ງ ຂຶ້ນເບິ່ງເພິ່ນກ່ອນພີ່ນ້ອງ ກ່ອນຊິລ່ຳລາກັບບ້ານ. ໂຈະ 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 ໂຈະ. ໂອ້ຍ ຄືບໍ່ເອົາລະວະ ເກືອບຫງາຍຫຼັງພີ່ນ້ອງເອີຍ. ປາດ ໃສ ຄືບໍ່ໄຕ້ໄຟ ຍັງບໍ່ຄ່ຳບໍ່? ໂອ້ຍ ພີ່ນ້ອງເອີຍເນາະ. ອ່ະເນາະ ໂອເຄ ເດີ ເນາະ ອ້າຍວ່າຊິເມືອປະເຈົ້າແລ້ວ ເມືອຮອດເຊໂປນແລ້ວ. ໂອ້ຍວ່າ ລືມສິ່ງນີ້ໃຫ້ເນາະ. ຍັງອັນໄດ້ບອກນ້ອງເພິ່ນໄວ້ແຫຼະ ກໍເລີຍກັບມາອີກເນາະ. ນີ້ໆໆ ພີ່ນ້ອງເອີຍ ມື້ນີ້ຜ້າຫົ່ມ ໂດຍ ເນາະ ເຫັນເຈົ້າເວົ້າວ່ານອນໜາວ ອ້າຍກໍເລີຍຊື້ມາໃຫ້ເຈົ້າເດີ. ໂດຍ ຂອບໃຈຫຼາຍເດີ. ໂດຍ ເອົາໄວ້ຫົ່ມມື້ແລງເນາະ ບໍ່ຕ້ອງຫົ່ມ ບໍ່ຕ້ອງນອນໜາວເດີເນາະ. ບໍ່ຕ້ອງຫົ່ມຜ້າໂຕມັນປຽກນັ້ນເນາະ. ໂດຍ ເອົາລົງ ບາດມັນແດດຈັ່ງເອົາລົງໄປຕາກ ເອົາປະໄວ້ກ່ອນ ຫົ່ມໂຕນີ້ແທນບາດນີ້ເນາະ. ກິນເຂົ້າກັບຫຍັງມື້ແລງນີ້? ນີ້ບໍ່? ກິນເຂົ້າກັບໄຂ່ ກິນເຂົ້າກັບໄຂ່ ແລ້ວກໍປົງປາ ແລະ ອັນນັ້ນນະ ປາທູ. ໂອ້ ປາທູກໍຍັງຢູ່ບໍ່? ຍັງບໍ່ທັນໄດ້ກິນຢູ່. ກິນຕອນນີ້ແຫຼະ. ຊິກິນມື້ນີ້ ຕອນກິນຕອນແລງນີ້. ໂດຍ. ນີ້ພີ່ນ້ອງ ເພິ່ນຍ້າຍອັນສຳພາລະເພິ່ນມານີ້ບາດນີ້ ຂ້ອຍຊິຢ້ານອີກຢູ່ແລ້ວນີ້ເນາະ. ຈັກມື້ນີ້ມັນຊິບຶບລົງໄປອີກເດ້ນີ້. ໂອ້ ຂ້ອຍເບິ່ງຄັກແລ້ວນີ້ເນາະ. ຫາແນວຄ້ຳໄວ້ເດີເນາະ ສາມອັນວ່າໃຫ້ມັນບິດຝົນຊະກ່ອນຈັ່ງມ້າງເນາະ. ໂດຍ. ມີແຕ່ໄມ້ມື້ອື່ນນັ້ນ ອ້າຍຊິບໍ່ໃຫ້ເພິ່ນມາກະຢ່າເນາະ ມີແຕ່ບັດມື້ອ້າຍຂຶ້ນມາ ຜູ້ໃດຊິໃຫ້ເພິ່ນມາເດີ. ໂດຍ. ເນາະ ນ້ອງທັນ ນ້ອງທິງ ເພິ່ນຊິໄປເຮັດວຽກກະໃຫ້ເພິ່ນໄປໂລດເນາະ ບໍ່ຕ້ອງນັ້ນກະໄດ້ພີ່ນ້ອງເອີຍ. ອັນນີ້ກະຫົ່ມຜ້າໃຫ້ມັນຢູ່ນີ້ແຫຼະເນາະ ຫົ່ມໄວ້ໂລດ ເພາະວ່າໄມ້ເພິ່ນຊິກົບໃໝ່ຢູ່ເນາະ ເພິ່ນຊິເຫຼົາໃໝ່. ຂີ້ດິນກະຢ່າມັນ ບໍ່ເປັນຫຍັງພີ່ນ້ອງເອີຍ. ແຕ່ວ່າປົກໄວ້ຍັງບໍ່ຫຸ້ມຊ້ຳເນາະ. ໂອ້ ພີ່ນ້ອງເຮັດຈັ່ງໃດ ຊື້ມາ 4 ແມັດ ກະໄດ້ສ່ຳນີ້ ບໍ່ຫຸ້ມຊ້ຳ. ກະເອົາສ່ຳນີ້ກະເອົາພີ່ນ້ອງເອີຍ. ດຽວບັດມ້າງເຮືອນແລ້ວຈັ່ງໄປປົກໄວ້ເນາະ. ໂຕນີ້ ໂຕນີ້ໃຫຍ່ ໂຕນີ້ພີ່ນ້ອງ ໂຕບ່າວຈັນມຸງໃຫ້ນ້ອງເພິ່ນເຮືອນນີ້ ໃຫຍ່ຄັກຢູ່ເນາະ ຫຸ້ມຫໍ່. ມື້ໃດຝົນຊິເບິດນີ້? ກໍຖາມເພິ່ນແຫຼະ ຂ້ອຍກໍບໍ່ຮູ້ ເພາະວ່າບໍ່ໄດ້ເກີດມາເປັນຝົນຫັ້ນນະ ກໍເລີຍບໍ່ເຂົ້າໃຈວ່າມື້ໃດບໍ່ຕົກ ມື້ໃດຊິຕົກ. ໂອ້ຍ ບໍ່ໄດ້ເກີດມາເປັນຄົນເນາະ ເພິ່ນກໍເວົ້າເປັນໃຈຫົວເນາະ. ຢ່າຖາມຫຍອກຊື່ໆດອກເນາະ. ໂດຍ ຢ້ານວ່າເຈົ້າຮູ້ ມື້ໃດຝົນຊິຕົກ ຢ້ານວ່າເຈົ້າຮູ້ວ່າ ບໍ່ຮູ້ບໍ່? ບໍ່ຮູ້ເນາະ ບໍ່ໄດ້ລົງມາເທິງຟ້າເນາະ. ບໍ່ໄດ້ຢູ່ເທິງຟ້າ ບໍ່ຮູ້ນຳຝົນເນາະ. ໂດຍ. ເອີ ພີ່ນ້ອງເອີຍ ນ້ອງທາງເພິ່ນເມື່ອຍບໍ່ເວົ້າແລ້ວມື້ແລງເນາະ. ນ້ອງທາງ ໂອ້ ພີ່ນ້ອງເອີຍເນາະ ນ້ອງເພິ່ນແບກໄມ້ເບິດມື້ເນາະ ໄມ້ 3 ຄິວ 2 ຄິວ 3 ຄິວ ເບິດເລີຍເນາະ. ເກັ່ງອີ່ຫຼີອ້າຍເຈົ້າເນາະ. ເກັ່ງບໍ່? ໂດຍ ເກັ່ງແຮງແລ້ວ ເກັ່ງແຮງແລ້ວ. ເຈົ້າກໍເກັ່ງຄືກັນພີ່ນ້ອງເອີຍ ນ້ອງເພິ່ນແບກຊ່ອຍອ້າຍເມື່ອກີ້ນີ້ເນາະ. ດີໃຈທີ່ວ່າໄດ້ໄມ້ໄດ້ຕອກມາ ນ້ອງໆເພິ່ນກໍຫ້າວຫັນເນາະ. ອ້າຍກໍດີໃຈທີ່ຊຸມເຈົ້າມີຄວາມສຸກເນາະ. ເອົ້າ ມີແຕ່ຊິບໍ່ເຫັນອ້າຍຈັກປະມານ 2-3 ມື້ເດີ. ໂດຍ. ມື້ຂຶ້ນມາເອົາຫຍັງບໍ່? ຢາກໄດ້ຫຍັງບໍ່? ຢາກບໍ່? ບໍ່ຢາກໄດ້ຫຍັງ? ໂດຍ. ແນວກິນເດ້? ແນວກິນ ແນວກິນຫຍັງກໍໄດ້. ແນວຫຍັງກໍໄດ້. ໂດຍ ເພາະມັນບໍ່ຍາກຢູ່ແລ້ວ ເນາະ. ກິນໜໍ່ໄມ້ກໍແຊບເນາະ. ໂດຍ. ເພາະວ່ານ້ອງເພິ່ນມັກກັນກິນໜໍ່ໄມ້ພີ່ນ້ອງເອີຍ. ເພິ່ນມື້ໃດບໍ່ໄດ້ກິນໜໍ່ໄມ້ນີ້ ໂອ້ຍ ອາລົມບໍ່ດີວ່າຊັ້ນເນາະ. ກິນຄູ່ມື້ບໍ່? ມື້ນີ້ກິນແລ້ວບໍ່ມື້ນີ້? ມື້ນີ້ກິນ ກິນ. ໂດຍ ກິນແກງ ແກງມື້ນີ້. ໂດຍ ໂອ້ ມື້ໜ້າຊິໃຫ້ແກງສູ່ກິນເດີເນາະ. ເຈົ້າແກງແຕ່ລະເທື່ອນີ້ ເຈົ້າແກງໃສ່ຫຍັງ? ໃສ່ແບບວ່າທຸກຢ່າງແຫຼະ. ຊິຊວນເຮົາແບບມາຊິຊວນຄືກັນແຫຼະ. ຕອນນີ້ກໍມີທຸກສິ່ງທຸກຢ່າງ. ບັດອັນຫຍັງກໍມີ. ເອົາໃສ່ແກງໜໍ່ໄມ້ຫັ້ນນະ ເຈົ້າມັກເອົາໃສ່ຫຍັງ? ເວລາແກງມີຫຍັງແດ່ ໃສ່ໃນແກງມັນ? ກໍບໍ່ຮູ້ຄືກັນແຫຼະ ແຕ່ເຮົາເຫັນຫຍັງກໍໃສ່ອັນນັ້ນນະ ເຫັນຫຍັງກໍໃສ່. ມີເຫັດກໍໃສ່ເຫັດ. ມີເຫັດ. ມີຈິລໍ ມີ ເຈົ້າເຄີຍເຫັນບໍ່ຈິລໍຂຸດນຳຮູມັນ? ບໍ່ເຄີຍ. ອໍ ບຣີດ. ບຣີດນະ. ແມ່ນແລ້ວ. ບໍ່ເຄີຍໃສ່. ບໍ່ເຄີຍໃສ່. ໂດຍ. ໂອ້ ມື້ໜ້າເອົາມາແກງໃສ່ເດີ ແຊບເດ້. ໂດຍ ແຊບ. ແຊບ. ມີຄືກັນບໍ່ແຖວນີ້? ຈະລິດ ແຕ່ກ່ອນກໍມີ ແຕ່ບໍ່ມີແລ້ວ. ເອົ້າ ມັນເປັນຫຍັງ? ກໍໝົດອາຍຸແລ້ວເດ້. ຮະ? ໝົດອາຍຸມັນ. ມັນໝົດອາຍຸມັນ. ມັນໝົດອາຍຸແລ້ວ. ໂອ້ຍ ເວົ້າໄປເລື້ອຍໆ ມັນເບິດແລ້ວເນາະ. ເບິດແລ້ວ ເບິດ. ມັນບໍ່ແມ່ນຍາມມັນບໍ່? ໂອ້ ຍາມນີ້ນະ ມັນຍັງອອກ ນ້ຳຖ້ວມຮູມັນ ມັນຂຶ້ນມາຍາມຍັງຫຼາຍ. ບໍ່ເຫັນ ແຕ່ກ່ອນນະມີຫຼາຍ ເຮົາກໍໄປຫາ. ດຽວນີ້ບໍ່ມີແລ້ວເນາະ. ມັນຫຼັບໄປແລ້ວເນາະ ຄົນກິນເບິດແລ້ວເນາະ. ໝາຍວ່າຄົນກິນຂຸດກິນມັນເບິດແລ້ວເນາະ. ໂອ້ ແນວວ່າ ນ້ອງເພິ່ນບໍ່ເຂົ້າໃຈພີ່ນ້ອງ. ເອົາ ໂອເຄຊັ້ນເນາະ. ອັນ ມີແຕ່ເບິ່ງຢູ່ຝາຫັ້ນ ໃຫຍ່ຢູ່ບໍ່? ໃຫຍ່ ແຕ່ວ່າບໍ່ໄດ້ເພິ່ນເບິ່ງຊ້ຳໄດ້ກິນ ເອົາອອກມາເບິ່ງຢູ່. ອອກບໍ່ໄດ້ແລ້ວ ເອົາອອກມານີ້. ອອກແລ້ວກໍໄດ້ ໃຫຍ່ແລ້ວ. ໂອ້ ຜ້ານຸ້ມໆໂລດເນາະ. ຊື້ມາໃຫ້ນ້ອງເພິ່ນໄວ້ຫົ່ມເດີ ມື້ແລງເດີເນາະ. ໂຕນັ້ນບໍ່ຕ້ອງຫົ່ມເດີເນາະ ນຸ້ມເດ້ພີ່ນ້ອງ. ນຸ້ມແຫຼະ ເນາະ ອຸ່ນໆ ມື້ແລງນອນຫຼັບສະບາຍເດີ. ໂດຍ. ບໍ່ຕ້ອງຄິດຫຍັງ ດຽວເຮືອນນີ້ກະໃຫ້ມັນຮົ່ວໂລດເນາະ. ມື້ອັນເຮົາມ້າງແລ້ວກະຊິມ້າງພີ່ນ້ອງເນາະ ກະຊິເຮັດເຮືອນໃໝ່ບາດນີ້ເນາະ. ມ້າງນີ້ຄືຈະແບບວ່າຂ້ອຍຊິຖ່າຍຮູບ. ຮະ? ມື້ມ້າງນີ້ຂ້ອຍຊິຖ່າຍຮູບ. ຖ່າຍຮູບໄວ້ນີ້. ໂດຍ. ໂອ້ຍ ຂ້ອຍຖ່າຍໄວ້ໃຫ້ຢູ່ ດຽວຊິສົ່ງໃຫ້. ຖ່າຍຮູບເຈົ້າກັບເຮືອນນີ້ ຢ້ານເຈົ້າລືມເຮືອນເຈົ້າ. ບໍ່ ຂ້ອຍຢາກໃຫ້ເອື້ອຍຂ້ອຍເບິ່ງນະ ຢ້ານເອື້ອຍບໍ່ເຊື່ອ. ອໍ ບັດມື້ມ້າງອະ. ໂດຍ. ວ່າເອື້ອຍວ່າ ຂ້ອຍມ້າງເຮືອນນີ້ເດີ ໂອ້ຍ ບໍ່ເຊື່ອດອກ ຊິບໍ່? ໂດຍ ບໍ່ເຊື່ອ. ຢ້ານເພິ່ນບໍ່ເຊື່ອວ່າເຈົ້າມ້າງເຮືອນ. ໂດຍ. ບັດໄດ້ເຮືອນຈັ່ງຖ່າຍຮູບກັບເຮືອນໃຫ້ລາວເບິ່ງເນາະ. ນີ້ເຮືອນ ຂ້ອຍ ຢາກແບບວ່າເວລາຮອດເຮືອນຂ້ອຍ ຂຶ້ນເຮືອນໃໝ່ນີ້ ຂ້ອຍຢາກໃຫ້ອ້າຍຖ່າຍຮູບຂ້ອຍກັບເອື້ອຍນະ. ອໍ ເອື້ອຍເຈົ້າ. ໄດ້ ໄດ້. ແຕ່ບັດມື້ຂຶ້ນເຮືອນໃໝ່ ອັນບອກເອື້ອຍເຈົ້າມາເດີ. ຈະມາກໍຂຶ້ນເຮືອນບໍ່ໄດ້ແລ້ວ. ອໍ ລາວຂຶ້ນເຮືອນບໍ່ໄດ້. ໂດຍ ກໍຄືແບບວ່າ ອໍ ລາວຍັງບໍ່ໄດ້ເສຍຮີດບໍ່ຊະ? ໂດຍ. ອໍ ແຕ່ວ່າບ້ານລາວໄກຫັ້ນນະ ແບບວ່າໄປຫາກໍຄິດຮອດນະ. ກໍບໍ່ຄ່ອຍເຫັນໜ້າປານໃດ ວ່າບ້ານເພິ່ນໄກ. ຈັກປີແລ້ວບໍ່ໄດ້ເຫັນກັນ? ດົນແລ້ວ. ດົນແຮງແລ້ວເດ້ ບໍ່ໄດ້ເຫັນ. ຮອດແລ້ວບໍ່ 5 ປີ 6 ປີ? ບໍ່ຮູ້ຄືກັນ ແຕ່ວ່າຄືວ່າດົນແລ້ວເດ້. ອໍ ໂທໄປກໍບໍ່ຕິດຫັ້ນນະ. ອໍ ຈັກເປັນຫຍັງເນາະ ຈັກຊິເປັນແນວໃດເນາະ. ເຮົາຕ້ອງຖາມເລີຍເນາະ ຢາກຮູ້ນຳ. ແຕ່ເພິ່ນກໍບໍ່ໄດ້ຕອບ ເຮົາມັກຫຍອກເພິ່ນນະ ໂທແລ້ວວ່າ ເອີຍ ເຮົາໃຫ້ຂ້ອຍແດ່ເງິນ ເຮົາເວົ້າແບບນີ້ ຫຍອກໄວ້ຊື່ໆ. ເພິ່ນກໍເລີຍ ບໍ່ຕິດຕໍ່ເລີຍ ດຽວຕິດຕໍ່ບໍ່ໄດ້ ໂທຫາບໍ່ໄດ້ເນາະ. ບໍ່ໄດ້ ໂດຍ ບໍ່ແມ່ນບໍ່ຢາກຕິດຕໍ່ ຕິດຕໍ່ບໍ່ໄດ້. ເອົາ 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 ຊະພີ່ນ້ອງເອີຍ ເອົາ ອ້າຍບໍ່ເວົ້າຫຼາຍ ຢາຍຫ່າງໄດ້ ຍັງອີກໄກເດ້ນີ້ ບ້ານອ້າຍນີ້ເນາະ 3 ຊົ່ວໂມງພຸ້ນແຫຼະ ຂີ່ລົດເມືອເພື່ອຊິຮອດເນາະ ພຸ້ນແຫຼະ ຄ່ຳ 10 ໂມງກາງຄືນພຸ້ນແຫຼະຮອດນີ້ເນາະ ໄກ ໃກ້ແຫຼະ. ມັນເອື້ອຍເຮົາກໍໃກ້ຄືກັນ. ໂອ້ຍ ອັນເອື້ອຍເຈົ້າຢູ່ໃກ້ໆຕິ ຢູ່ວິລະ ແຕ່ວ່າຂ້ອຍໄປ ຂ້ອຍອວກໄດ໋. ໂອ້ ບໍ່ແມ່ນ ເຮົາເລີຍໄປວ່າເຮົາປົນຫົວຫັ້ນນະ ໄປນະ. ເຈັບຫົວຕອນໄປນະ. ໂດຍ ພໍເຮົາລົງຈາກລົດຫັ້ນນະ ເຈົ້າ ມັນວິນຫົວນັ້ນແລ້ວ ເຈົ້າເມົາລົດ. ໂດຍ ເມົາລົດ. ເມົາລົດ ເຈົ້າຂີ່ລົດຫຍັງໄປ? ລົດສອງແຖວ. ລົດສອງແຖວໄປ. ໂດຍ ເມົາບາດນີ້. ເມົາ ເມົາແລ້ວແບບວ່າ ຜົວລາວແບບວ່າ ພໍ່ແມ່ຜົວລາວນະ ດີອີ່ຫຼີເດ້. ແບບວ່າເຮົາປົນຫ່ວງນີ້ ໃຫ້ນອນພັກກ່ອນ ໃຫ້ນັ້ນໃຫ້ນີ້. ດີແຮງນະ. ເຮົາກໍເລີຍຄິດຮອດອັນນັ້ນນີ້. ເນາະ ກໍເລີຍຄິດຮອດເພິ່ນເນາະ. ຖ້າເອື້ອຍເຈົ້າເບິ່ງເຈົ້າຕອນນີ້ນີ້ ຢາກບອກຫຍັງລາວ? ນີ້ລາວນັ່ງເບິ່ງເຈົ້າຢູ່ໄດ້ເທື່ອກັນ. ບໍ່ໜ້າຈະ ເຂົາຊິຮູ້ດອກ ເຂົາໜ້າຈະບໍ່ໄດ້ເບິ່ງ. ອ້າວ ເທື່ອລາວເບິ່ງເຈົ້າຢູ່ໃນຕອນນີ້ ເຈົ້າຢາກເວົ້າຫຍັງກັບລາວນີ້? ຢາກເວົ້າວ່າ ມາຫາແດ່ເດີ ແບບນີ້ນະ. ອໍ ເຮົາວ່າດົນແລ້ວ. ເຮົາບອກລາວນີ້ ນີ້ ລາວນັ່ງເບິ່ງຢູ່ ມາຫາຂ້ອຍແດ່ເດີ ຊັ້ນ. ໂດຍ ມາຫາຂ້ອຍແດ່ເດີ ຊັ້ນນະ ຄິດຮອດເດ້ຕອນນີ້. ຫຍັງອີກບັດນີ້ ເວົ້ານຳລາວ? ເວົ້າແຄ່ນີ້ແຫຼະ ເພາະຢາກຄິດຮອດ ຢາກເບິ່ງໜ້າແຮງແຫຼະ. ບໍ່ໄດ້ເບິ່ງ. ພາຫຼານມາເບິ່ງ ພາຫຼານມາຫຼິ້ນນຳແດ່. ແຕ່ວ່າລູກເພິ່ນນະ ໜ້າມີແຕ່ຄົນໜ້າຮັກໝົດລະ. ງາມເດ້ລູກເພິ່ນນີ້. ບໍ່ໄດ້ເຫັນກັນແຕ່ດົນເດ້ ລາວຄິດຮອດເອື້ອຍລາວ ພີ່ນ້ອງເອີຍ. ນ້ອງຫຍັງເກາະ? ກວ້າງ. ນ້ອງກວ້າງ. ແມ່ນແຫຼະ. ສາວກວ້າງ ສາວກວ້າງເອີຍ ແມ່ນແຫຼະ ມາຫານ້ອງແດ່ເດີ. ນີ້ນ້ອງລັງຄິດຮອດ. ໂດຍ ຄິດຮອດແລ້ວ. ຄິດຮອດແຕ່ດົນແລ້ວບໍ່ເຫັນກັນເນາະ. ເອົາ ອ້າຍເມືອປ້າກ່ອນເດີ. ໂດຍ ເຈີກັນໃໝ່ເນາະ. ລາກ່ອນ. ສະບາຍດີ. ລາກ່ອນເດີຊັ້ນ. ລາກ່ອນເດີ. ໃຫ້ເດີນທາງປອດໄພເດີ. ໃຫ້ເດີນທາງປອດໄພ. ຫຍັງອີກບັດນີ້? ກໍບໍ່ເຂົ້າໃຈແລ້ວ. ໂອ້ຍ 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 ມັນຈະຫັກອີກແລ້ວເດ້ນີ້. ຊິວ່າອະໄລກັນ ໂອ້ຍ ເນາະ. ມາ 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 ເອົາໄມ້ ໄມ້ຂ້ອຍກ່ອນ ຂ້ອຍຢ້ານມັນຫັກເດ້. ໂອ້ ຕາຍ ພີ່ນ້ອງເອີຍເນາະ. ເອົາ ນ້ອງອັນ ທັນ ເມືອກ່ອນເດີນ້ອງເດີ. ເອົາ ສະບາຍດີນ້ອງເດີ. ໂຊກດີ ໂຊກດີ. ໂອເຄ ໂອເຄ ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເມືອປ້າເດີພໍ່ເດີ. ມືດເບິດເລີຍທາງນີ້. ໂອ້ ພີ່ນ້ອງເອີຍເນາະ ແລ້ວກັນ ນີ້ ໂອ້ ພາກັນຊົນກັນນອນຢູ່ກ່ອນເດີເນາະ. ເອີຍ ພີ່ນ້ອງເອີຍ ໄປເນາະ. ອຶບ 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 ອຶບ. ອີຫຍັງບາດນີ້? ໜໍ່ໄມ້ ໜໍ່ໄມ້ຫຍັງນີ້? ໂອ້ຍ ອັນເຈົ້າຕົ້ມຮຽບຮ້ອຍແລ້ວບໍ່ນີ້? ສຸກແລ້ວບໍ່? ຊິເອົາໃຫ້ ຂອງຝາກບໍ່? ມາຊະພີ່ນ້ອງເອີຍ. ໂອ້ ນ້ອງເພິ່ນຕົ້ມຢ່າງດີແລ້ວເນາະ ໜໍ່ໄມ້ຕົ້ມ. ໂອ້ຍ ເມືອມື້ແລງກໍກິນເລີຍເດ້ນີ້ເນາະ. ເມືອປະເດີຊະບາດນີ້. ມື້ອີກສອງສາມມື້ເພິ່ນໄດ້ຊິຂຶ້ນມາໃໝ່ເນາະ. ໂອ້ ຜະລຶກດີໆ ຝົນເນາະ ຜະລຶກໂພດໂພ. ບໍ່ໄດ້ຮົ່ວບໍ່ເຮືອນເຈົ້າ? ບໍ່ ບໍ່ໄດ້ເປັນຫຍັງເນາະ. ແຕ່ກໍມັນກໍປຽກຫັ້ນແຫຼະພີ່ນ້ອງເອີຍ. ນ້ອງທັນນ້ອງຫຍັງກໍໃຫ້ເພິ່ນຢູ່ໄປກ່ອນເດີເນາະ. ໂອ້ ຢາກເປື້ອນໆແດ່ໜ້ອຍໜຶ່ງເດີພີ່ນ້ອງ ເດີນບ້ານເດີນເຮືອນຊ່ວງນີ້ເນາະ. ໄປຊັ້ນເນາະ ຂອບໃຈນ້ອງຫຼາຍໆເນາະ. ສະບາຍດີເດີ ຂອບໃຈຫຼາຍໆເດີເນາະ. ໂອ້ ໄດ້ໜໍ່ໄມ້ຕົ້ມ ໂອ້ຍ ຂາວງາມຊ້ຳພີ່ນ້ອງເອີຍ. ເຈົ້າມີກິນຢູ່ບໍ່? ໂອ້ຍເນາະ. ໂອ້ ອ້າຍເພິ່ນທາງນັ້ນກໍເບິ່ງນ້ຳເບິ່ງໃນຢູ່. ເມືອປ້າກ່ອນເດີ ເມືອກ່ອນ ເມືອບ້ານກ່ອນ ດຽວຊິຂຶ້ນມາຫາ ດຽວຂຶ້ນມາຫາໃໝ່. ໂອ້ຍ ພີ່ນ້ອງເອີຍ ອຶບ ອຶບ ເປັນໂສກເປັນເຫວເບິດລະທາງນີ້. ໂທ້ ເອົາ ພີ່ນ້ອງເນາະ ກະຂໍໂຕລ່ຳລາກ່ອນຄລິບນີ້ ພົບພໍ້ກັນໃໝ່ອີກຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ. ຊື້ຜ້າຫົ່ມມາໃຫ້ນ້ອງລາງເພິ່ນຕາມຄຳສັນຍາກັນໄວ້ເນາະ. ເບິ່ງນ້ຳບໍ່? ມັນໄປໝົດແລ້ວເນາະ. ໂອ້ຍ ພີ່ນ້ອງເອີຍ ໂອ້ ອ້າຍອັນຜົມຫງອກເພິ່ນ ພີ່ນ້ອງເອີຍເນາະ ເບິ່ງນ້ຳເບິ່ງໃນ. ດຽວເມືອບ້ານກ່ອນ ລອບນີ້ ພໍດີເບິດຝົນພຸ້ນແຫຼະ ເບິດຝົນພຸ້ນແຫຼະ ຊິຂອງອັນທາງນັ້ນເດີ. ມັນປຽກ ມັນເປື້ອນ ພີ່ນ້ອງເອີຍ. ກັບອັນຕູ້ເຢັນ ບໍ່ ຕູ້ເຢັນຖອດໄວ້ໂລດເດີ. ບັດມັນ ເຮົາມາມັນແດດ ຈັ່ງຊິແກ່ໄປໃຫ້. ເຮັດຫຍັງກໍຍາກເນາະ. ອັນນີ້ຂະໜາດນີ້ກໍທຸລັກທຸເລນີ້ ພີ່ນ້ອງເອີຍ. ອໍ ບັດມື້ແກ່ມາເຮືອນເຈົ້າ ຊິປະຢູ່ພີ້ບໍ່ໄດ້ເດ້ອ້າຍເນາະ. ໂອ້ ມັນກໍໄກ ເນາະ. ໂອ້ ເພື່ອຊິແບກ ເພື່ອຊິຮອດພຸ້ນ. ໂອ້ ແມ່ນ ຕ້ອງແປງທາງໂຕນີ້ໃຫ້ຄັກ ແລ້ວແລ່ນຂຶ້ນໄປໄດ້ນີ້ ພີ່ນ້ອງ. ຈັ່ງຊັ້ນນີ້ ແປງບໍ່ຍາກ ທາງເຮົາແປງກໍບໍ່ ມື້ໜຶ່ງກໍແລ້ວບໍ່ຮອດມື້ດອກ. ປ້າລຸງເພິ່ນເບິ່ງຊົມກໍ ປາດໂທ້ ເພິ່ນຮ້ອງນຳວາຍໆ ພີ່ນ້ອງເອີຍເນາະ ວ່າ ໂອ້ ຍາກອີ່ຫຼີທາງບ້ານຊຸມເຈົ້າ ວ່າຊັ້ນເນາະ. ເອົ້າ ພີ່ນ້ອງເອີຍ ກໍມີແຕ່ຊິເດີນທາງເມືອກ່ອນເນາະ. ມື້ນີ້ກໍພຸ້ນແຫຼະ ໃຫ້ເບິດຝົນກ່ອນ ພີ່ນ້ອງ ຈັ່ງຊິມາເລີ່ມລົງມືເນາະ ສ່ວນບ້ານຂອງອັນທາງອ້າຍເພິ່ນ. ດັ່ງນັ້ນກໍຍັງຫຼາຍຢ່າງ ຍັງຂາດຫຼາຍຢ່າງ ພີ່ນ້ອງເອີຍເນາະ ຍັງຄ່ອຍເຮັດໄປ. ພໍດີເລີຍຊ່ວງແລ້ວເບິດຟ້າເບິດຝົນພຸ້ນແຫຼະເນາະ. ລ້ຽງແບ້ ລ້ຽງແບ້ບໍ່? ຢ້ານ ເອົາ ເມືອປ້າກ່ອນເດີ. ໂດຍ ສະບາຍດີເດີ. ໂອ້ຍ ພີ່ນ້ອງເອີຍເນາະ ໄປ ອຶບ ທາງອ້າຍເພິ່ນກໍເຂົ້າໃຈ ພີ່ນ້ອງເອີຍເນາະ. ເອົາເຮືອນຫຼັງນີ້ໃຫ້ແລ້ວກ່ອນກໍໄດ້ ລາວວ່າ ພີ່ນ້ອງ. ລາວເຫັນເຮືອນຫຼັງນີ້ກໍຜະລຶກເນາະ ເຮືອນນ້ອງລັງເພິ່ນນີ້.